ຂ່າວດີເນາະ ກໍຄືທີມມະຫາວິທະຍາໄລລາວນະ ກໍສາມາດເອົາຊະນະທີມຈາກຫວຽດນາມໄປນະ ກໍຄືເປັນການແກ້ແຄ້ນໃຫ້ກັບລຸ້ນອ້າຍເນາະ ທີ່ວ່າກ່ອນໜ້ານີ້ທີມຊາດລາວຊຸດໃຫຍ່ກໍເສຍໃຫ້ກັບທາງດ້ານທີມຊາດຫວຽດນາມໄປຂາດລອຍ 0-5 ນະ. ເຊິ່ງວ່າລ່າສຸດທີມລຸ້ນນ້ອງນະ ກໍຄືທີມມະຫາວິທະຍາໄລລາວກໍສາມາດເອົາຊະນະທີມຈາກຫວຽດນາມ ເອົາຊະນະໄປ 2-0 ນະ ກໍຄືເອົາຊະນະທີມມະຫາວິທະຍາໄລ ກໍຄື ທົນດຶກຖັງ University ໃນແຂ່ງຂັນບານເຕະຊາຍນັກສຶກສາມະຫາວິທະຍາໄລສາກົນຄັ້ງທີ 1 ເນາະ ກໍຄືເປັນລາຍການພາສາອັງກິດ ກໍຊື່ວ່າລາຍການ International Student Football ຈັດຢູ່ທີ່ປະເທດຫວຽດນາມເປັນເຈົ້າພາບ ກໍຄືເພິ່ນຈັດລະຫວ່າງວັນທີ 20 ຫາ 1 ເມສາ 2025. ກໍຄືກ່ອນໜ້ານີ້ເນາະ ໃນວັນທີ 19 ມີນາ 2025 ທີ່ຜ່ານມານະ ທີມມະຫາວິທະຍາໄລລາວກໍເດີນທາງໄປທີ່ປະເທດຫວຽດນາມ ໂດຍສາຍການບິນສາກົນວັດໄຕນະ ນຳໂດຍໂຄຊຊ້າງນະ ກໍຄືທ່ານອາຈານ ອຳໄພວັນ ຈັນທະລາວົງເນາະ ເປັນໂຄຊທີ່ມີຊື່ສຽງນະ ກໍເຄີຍກ່ອນໜ້ານີ້ເປັນໂຄຊຂອງທີມຊາວໜຸ່ມກະຊວງສຶກສານະ ພາທີມເຂົ້າຮອບຊິງໄດ້ທີ 2 ໄປເນາະ ເສຍໃຫ້ກັບ ປກສ ໄປນະ. ເຊິ່ງວ່າລາຍການນີ້ເພິ່ນກໍໄດ້ຮັບນຳທີມອີກເນາະ ເປັນໂຄຊທີ່ວ່າສະໝອງເພັດໄປເລີຍເນາະ. ສ່ວນລາຍການນີ້ກໍຄືການແຂ່ງຂັນກິລາບານເຕະນັກສຶກສາມະຫາວິທະຍາໄລສາກົນຄັ້ງທີ 1 ນະ ເພິ່ນຈັດຂຶ້ນຢູ່ທີ່ນະຄອນຫຼວງໂຮຈິມິນ ສສ ຫວຽດນາມ ເປັນເຈົ້າພາບ. ກໍມີຢູ່ຫົກທີມເຂົ້າຮ່ວມເນາະ ທີມຈາກຫວຽດນາມສອງທີມ ກໍຄື ຕົນດຶກຖັງ University ແລ້ວກໍອີກໜຶ່ງທີມເປັນທີມ Thanh Hóa University of Culture, Sport and Tourism ນະ. ສ່ວນໜຶ່ງທີມຈາກລາວກໍເປັນທີມມະຫາວິທະຍາໄລລາວ ແລ້ວກໍໜຶ່ງທີມຈາກມາເລເຊຍ ແລ້ວກໍໜຶ່ງທີມຈາກກຳປູເຈຍເປັນທີມ Life University ແລ້ວກໍອີກໜຶ່ງທີມຈາກສິງກະໂປເປັນ Nanyang Technological University. ເພິ່ນກໍມີການແບ່ງອອກເປັນສອງກຸ່ມເນາະ ທີມມະຫາວິທະຍາໄລຈາກລາວເຮົານະ ຫຼືວ່າ Lao University ນະ ຢູ່ໃນກຸ່ມ A ຮ່ວມກັບທາງດ້ານ Life University ທີມຈາກກຳປູເຈຍ ແລະກະ ທົນດຶກຖັງ University ທີມຈາກຫວຽດນາມນະ. ເຊິ່ງວ່ານັດທຳອິດເພິ່ນແຂ່ງຂັນຕັ້ງແຕ່ວັນທີ 22 ມີນາ 2025 ທີ່ຜ່ານມານະ. ທີມມະຫາວິທະຍາໄລລາວຢູ່ໃນກຸ່ມ A ເນາະ ລົງສະໜາມນັດທຳອິດກໍພາດທ່ານະ ເສຍໃຫ້ກັບທາງດ້ານ Life University ທີມຈາກກຳປູເຈຍໄປ 0-2 ກ່ອນທີ່ວ່ານັດທີ 2 ເນາະ ກໍສາມາດເອົາຊະນະທາງດ້ານ ທົນດຶກຖັງ University ໄປ 2-0 ນະ. ກິລາລາວທີ່ວ່າຍິງປະຕູໄດ້ສຸດສວຍທັງສອງໜ່ວຍນະ ກໍເປັນຈັງຫວະ ປະຕູທຳອິດກໍໄດ້ຈາກທາງດ້ານ ຄຳເກັ່ງ ສິນທະສອນ. ສ່ວນປະຕູທີ 2 ປະຕູໄຊນັ້ນ ໂອ້ ໂຄດງາມອີ່ຫຼີ ຫັກຈັງຫວະນີ້ຈາກເບີ 27 ທັກສິນ ມະນີຄຳ ເນາະ ຍິງຈັງຫວະນີ້ ໂອ້ ສຸດສວຍດີເນາະ ຍິງຂ້າມຫົວຜູ້ຮັກສາປະຕູ ສຽບສາມຫຼ່ຽມເຂົ້າໄປຢ່າງສຸດງາມກໍໄດ້ເນາະ ເຮັດໃຫ້ທີມ Lao University ຫຼືວ່າມະຫາວິທະຍາໄລລາວເນາະ ສາມາດເອົາຊະນະທີມຈາກມະຫາວິທະຍາໄລຫວຽດນາມໄປ ກໍຄືທີມ ຕວນດຶກຖັງ University ໄປ 2 ປະຕູຕໍ່ 0 ເນາະ ກໍເຮັດໃຫ້ມີ 3 ຄະແນນນະ ເຮັດໃຫ້ທີມຈາກມະຫາວິທະຍາໄລລາວເຮົາຜ່ານເຂົ້າຮອບສີ່ທີມສຸດທ້າຍ ຢູ່ອັນດັບທີ 2 ຂອງກຸ່ມເນາະ ມີ 3 ຄະແນນເນາະ. ສ່ວນວ່າທີ 1 ກໍເປັນທາງດ້ານ Life University ມີ 6 ຄະແນນ ຊະນະສອງນັດລວດ. ສ່ວນວ່າທີມຈາກຫວຽດນາມກໍຄື ຕົນດຶກຖັງ University ມັນບໍ່ມີຈັກຄະແນນ University ມັນບໍ່ມີຈັກຄະແນນ ຕົກຮອບໄປເນາະ. ເຊິ່ງວ່າເຮັດໃຫ້ທີມມະຫາວິທະຍາໄລລາວເຮົາເນາະ ຜ່ານເຂົ້າຮອບສີ່ທີມສຸດທ້າຍນະ ໄປພົບກັບທາງດ້ານທີມ Malaysia University ນະ ທີມຈາກມາເລເຊຍນະ ຈະແຂ່ງຂັນວັນທີ 28 ມີນາ 2025 ເວລາ 18 ໂມງ 00 ນະ. ຈະມີການຖ່າຍສົດໃນເພຈຂອງຫວຽດນາມເນາະ ຈະເປັນເບົາທັນນຽນ ອາດຈະມີການແປະລິງໃຫ້ເບິ່ງກັນລະກັນນະ ໃນມື້ແຂ່ງຂັນເນາະ 28 ນະ ເປັນມື້ອື່ນເນາະ. ເຊິ່ງນີ້ກໍເປັນຜົນງານທີ່ວ່າໂດດເດັ່ນຂອງທີມມະຫາວິທະຍາໄລລາວເຮົາເນາະ ກໍຄືນຳໂດຍອາຈານຊ້າງນະ ເພິ່ນກໍໄດ້ນຳທີມເຂົ້າຮ່ວມໃນຄັ້ງນີ້ນະ. ກໍຈະມີການຄັດເລືອກນັກສຶກສາຈາກມະຫາວິທະຍາໄລແຫ່ງຊາດນະ ຈາກມະຫາວິທະຍາໄລຈຳປາສັກ ຈາກມະຫາວິທະຍາໄລແຂວງສະຫວັນນະເຂດ ແລະກໍມະຫາວິທະຍາໄລສຸພານຸວົງເນາະ. ກໍເຊິ່ງວ່າການເດີນທາງໄປຄັ້ງນີ້ກໍມີຄະນະນຳສອງທ່ານ, ຄະນະຄູຝຶກສີ່ທ່ານ, ໜຶ່ງໃນນັ້ນກໍມີໂຄຊຊ້າງ ຫຼືວ່າໂຄຊອຳໄພພັນນະ ແລ້ວກໍມີນັກກິລາຈຳນວນ 19 ຄົນນະ ແອດກໍບໍ່ຈື່ຊື່ນະ. ສ່ວນວ່າຄວາມເຄື່ອນໄຫວຕ່າງໆ ແອດຈະມີການລາຍງານໃຫ້ຕື່ມກໍແລ້ວກັນນະ ກໍຖ້າເບິ່ງຜົນງານຕື່ມນະ. ຮອບສີ່ທີມລະ ມີລຸ້ນເຂົ້າຮອບຊິງນະ.